ທ່ານຜູ້ຊົມ, ໂລໂກ້ປະຈຳກອງປະຊຸມ 3RCCCM ສະທ້ອນແນວຄິດດ້ານສັນຕິພາບ, ຄວາມຫວັງ ແລະ ຄວາມສາມັກຄີສາກົນ, ໂດຍການປະສົມປະສານເອົາສັນຍະລັກທາງວັດທະນະທຳຂອງລາວເຂົ້າກັບສັນຍະລັກສາກົນ. ໂລໂກ້ປະຈຳກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຫຼື 3RCCCM ໄດ້ຮັບການອອກແບບພາຍໃຕ້ແນວຄິດນົກແຫ່ງສັນຕິພາບ ເພື່ອສື່ເຖິງສັນຕິພາບ, ຄວາມຫວັງ, ຄວາມສາມັກຄີສາກົນ ແລະ ຄວາມມຸ່ງໝັ້ນໃນການສ້າງໂລກທີ່ປອດໄພ, ປາສະຈາກໄພຄຸກຄາມຈາກລະເບີດລູກຫວ່ານ. ອົງປະກອບສຳຄັນຂອງໂລໂກ້ແມ່ນຮູບນົກສັນຕິພາບທີ່ປະສົມປະສານລວດລາຍສິລະປະລາວແບບດັ້ງເດີມໄວ້ຢູ່ແຜ່ນປີກ ພ້ອມກັບຮູບດອກຈຳປາ ເຊິ່ງເປັນສັນຍະລັກອັນໂດດເດັ່ນຂອງລາວ. ສ່ວນດ້ານໜ້າຂອງນົກປະກອບດ້ວຍສັນຍະລັກລະເບີດລູກຫວ່ານ ແລະ ໂທນສີທີ່ເຊື່ອມໂຍງກັບໂລໂກ້ CCM ເພື່ອສະທ້ອນເຖິງວັດຖຸປະສົງຂອງສົນທິສັນຍາໃນການຮ່ວມກັນຈຳກັດໄພຄຸກຄາມຈາກລະເບີດລູກຫວ່ານ. ການນຳເອົາຮູບດອກຈຳປາ ແລະ ລວດລາຍສິລະປະລາວມາປະສົມປະສານກັບນົກສັນຕິພາບ ເປັນການສະທ້ອນເອກະລັກຂອງຊາດ ຄຽງຄູ່ກັບແນວຄິດສາກົນ ອັນເປັນສື່ເຖິງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການສົ່ງເສີມສັນຕິພາບ ແລະ ການຮ່ວມມືໃນເວທີສາກົນ. ຂະນະທີ່ສີແດງເຂັ້ມທີ່ນຳມາໃຊ້ໃນໂລໂກ້ ສື່ເຖິງພະລັງ ແລະ ຄວາມມຸ່ງໝັ້ນ, ສ່ວນຮູບນົກສັນຕິພາບ ສື່ເຖິງຄວາມຫວັງ, ການປົກປ້ອງ ແລະ ສັນຕິພາບ. ໂດຍລວມແລ້ວ, ໂລໂກ້ກອງປະຊຸມ 3RCCCM ບໍ່ພຽງແຕ່ເປັນສັນຍະລັກຂອງກອງປະຊຸມ, ແຕ່ຍັງສະທ້ອນເຖິງຄຳໝັ້ນສັນຍາຮ່ວມກັນໃນການປົກປ້ອງຊີວິດ, ສ້າງຄວາມປອດໄພ ແລະ ມຸ່ງໄປສູ່ໂລກທີ່ປາສະຈາກໄພຄຸກຄາມຈາກລະເບີດລູກຫວ່ານ.